ເຈົ້າ ສະບາຍດີພີ່ນ້ອງ ຖືວ່າເປັນໂຮງຮຽນ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກອີກຄືເກົ່າ. ມື້ນີ້ໄດ້ຮັບກຽດພີ່ນ້ອງເອີຍ ມາຮ່ວມໃນງານກິລາ ແຂ່ງຂັນກິລາຢູ່ທີ່ ມຊ ເຊມະຫຽງ. ຢູ່ໃນນີ້ກໍມີ ມ.ຕົ້ນເປືອຍຂາວ ແລ້ວກໍ ມ.ຕົ້ນເຊນວນ ມ.ຕົ້ນຈຸດສຸມ ມ.ຕົ້ນແກ້ງໂດນ ແລ້ວກໍທັງ ມຊ ເຊມະຫຽງເປັນເຈົ້າພາບພີ່ນ້ອງເອີຍ. ຕອນນີ້ກຳລັງຈັດກ້ອນກຳລັງ ໄດ້ ເອົາສ່ຳໄດ້. ເນາະ ແລະ ສ່ວນກ້ອນກຳລັງທີສອງກໍແມ່ນກ້ອນກຳລັງຂອງໂຮງຮຽນ ມ.ຕົ້ນແກ້ງໂດນ ແລະ ກ້ອນກຳລັງທີສາມແມ່ນກ້ອນກຳລັງຂອງໂຮງຮຽນ ມ.ຕົ້ນເປືອຍຂາວ ເນາະ ກ້ອນກຳລັງທີສີ່ ທາງຄະນະ ແມ່ນກ້ອນກຳລັງຂອງໂຮງຮຽນ ມ.ຕົ້ນເຊບັງນວນ ແລະ ກ້ອນກຳລັງທີຫ້າ ແຕ່ລະພາກສ່ວນທີ່ ແມ່ນກ້ອນກຳລັງຂອງໂຮງຮຽນ ມຊ ຈຸດສຸມ ຫາດຊາຍຄຳ ໃນງານແຂ່ງຂັນກິລາ ມຊ ເຊມະຫຽງ. ຖືວ່າກ້າວມາພ້ອມກັນບາດດຽວເນາະ ເປັນແຖວພາບໜ້າກັນມາເລີຍນະ ກັນເຂົ້າເທື່ອລະກ້ອນກຳລັງ ຢ້ານມັນຊິເຫິງ. ອັນນີ້ແມ່ນກ້ອນກຳລັງແຕ່ລະ ເຈົ້າ ຖືວ່າເຮົາເອົານັບເປັນໜຶ່ງເນາະ ເອົາເຂົ້າມາເທື່ອລະກ້ອນກຳລັງ ແຕ່ລະໂຮງຮຽນ. ເອົາ ທຳອິດກ້ອນກຳລັງທີໜຶ່ງເນາະ ເຊີນກ້ອນກຳລັງທາງໂຮງຮຽນ ມຊ ເຊມະຫຽງ ມື້ນີ້ກໍມີການແຂ່ງຂັນ ກ້າວເຂົ້າສູ່ພິທີ ກິລາ ແລະ ກໍມີການສະແດງວັນນະ ເນາະ ສຳລັບໂຮງຮຽນ ມຊ ເຊມະຫຽງ ໂຮງຮຽນ ມຊ ເຊມະຫຽງ ຊື່ກຽງໄກ ໃຝ່ສຶກສາ ຮ່ຳຮຽນເກັ່ງ ສິດສອນດີ ມີປັນຍາ ສິ່ງແວດລ້ອມພ້ອມວິໄນໄດ້ຮັກສາ ພັດທະນາທຳຄວາມດີ ເພື່ອແທນຄຸນຂອງແຜ່ນດິນ. ໂອ້ ມື້ນີ້ກໍລົມຂະໜາດເລີຍພີ່ນ້ອງເອີຍ. ໂຮງຮຽນ ມຊ ເຊມະຫຽງ ສົກຮຽນ 2025-26 ມີຈຳນວນຄູອາຈານທັງໝົດ 21 ທ່ານ ຍິງ 11 ທ່ານ ມີຫ້ອງຮຽນທັງໝົດ 11 ຫ້ອງເນາະ ມ.ຕົ້ນ ເຈັດຫ້ອງ ແລະ ມ.ປາຍ ສີ່ຫ້ອງເນາະ ມີຈຳນວນນັກຮຽນແຕ່ ມ.ຕົ້ນ ຮອດ ມ.ປາຍ 452 ຄົນ ຍິງ 234 ຄົນເນາະ ແລະ ສຳລັບຊັ້ນ ມ.ຕົ້ນ ມີນັກຮຽນຢູ່ 305 ຄົນ ຍິງ 150 ຄົນເນາະ ຊັ້ນ ມ.ປາຍ ມີ 147 ຄົນ ຍິງ 84 ຄົນເນາະ. ສຳລັບປີນີ້ເນາະ ໂຮງຮຽນ ມຊ ເຊມະຫຽງ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຢູ່ໃນສີ່ປະເພດກິລາ ມີຈຳນວນນັກກິລາເຂົ້າທຳການແຂ່ງຂັນຈຳນວນ 70 ນ້ອງເນາະ ຍິງ 35 ນ້ອງ ແລະ ສິລະປະໜຶ່ງບົດເນາະ ກະຖືວ່າມີຈຳນວນຢູ່ 13 ນ້ອງເນາະ ສຳລັບນັກສິລະປະເນາະ. ອັນນີ້ແມ່ນກ້ອນກຳລັງທີໜຶ່ງມາຮອດມາເຖິງ ສະນັ້ນເຊີນກ້ອນກຳລັງທີສອງ ກ້ອນກຳລັງຂອງໂຮງຮຽນ ມ.ຕົ້ນ ແກ້ງໂດນ. ເຈົ້າ ສຳລັບໂຮງຮຽນ ມ.ຕົ້ນ ແກ້ງໂດນເນາະ ມີຄູອາຈານທັງໝົດແປດທ່ານ ຍິງສີ່ທ່ານ ມີຫ້ອງຮຽນສີ່ຫ້ອງເນາະ ມີນັກຮຽນແຕ່ ມ.1 ຫາ ມ.4 ຈຳນວນ 180 ຄົນ ມີຍິງ 92 ຄົນ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນສີ່ປະເພດ ແລະ ສິລະປະໜຶ່ງບົດເນາະ ມີນັກກິລາ ແລະ ສິລະປະທັງໝົດເຂົ້າຮ່ວມແຂ່ງຂັນ 62 ນ້ອງເນາະ ຍິງ 36 ນ້ອງເນາະ. ເອົາ ເຊີນຕໍ່ກ້ອນກຳລັງທີສາມເນາະ ສຳລັບກ້ອນກຳລັງທີສາມ ແມ່ນກ້ອນກຳລັງຂອງໂຮງຮຽນ ມ.ຕົ້ນ ເປືອຍຂາວເນາະ. ສຳລັບເປືອຍຂາວເນາະ ຄະນະນຳຄູຝຶກເພິ່ນນີ້ກໍບໍ່ທັນມາຮອດມາເຖິງເນາະ ສະນັ້ນກໍມີຕົວແທນເນາະ. ສຳລັບ ມ.ຕົ້ນ ເປືອຍຂາວ ກໍຖືວ່າສົ່ງນັກກິລາເຂົ້າຮ່ວມແຂ່ງຂັນຢູ່ໃນສີ່ປະເພດເຊັ່ນດຽວກັນເນາະ ສ່ວນຈຳນວນນັກກິລາກໍຊິປະມານ 70 ນ້ອງເນາະ ແລະ ກະສິລະປະໜຶ່ງບົດເນາະ. ກ້ອນກຳລັງທີສີ່ເນາະ ເຊີນກ້ອນກຳລັງທາງ ມ.ຕົ້ນ ເຊບັງນວນ. ສຳລັບໂຮງຮຽນ ມ.ຕົ້ນ ເຊບັງນວນ ສົກຮຽນ 25-26 ມີຈຳນວນຄູອາຈານທັງໝົດເຈັດທ່ານ ຍິງສາມທ່ານ ມີຫ້ອງຮຽນເຈັດຫ້ອງເນາະ ມີນັກຮຽນທັງໝົດ 276 ຄົນ ແລະ ມີຍິງຢູ່ ໂອ້ ລົມພັດແຮງຂະໜາດເລີຍ. ປະມານ 100 ກວ່າຄົນເນາະ ຂ້າພະເຈົ້າລືມຈົດໃສ່. ສົ່ງກິລາເຂົ້າຮ່ວມແຂ່ງຂັນຢູ່ໃນສີ່ປະເພດ ແລະ ສິລະປະໜຶ່ງບົດ. ມີຈຳນວນນັກກິລາ ແລະ ສິລະປະເຂົ້າຮ່ວມ 70 ຄົນ, ຍິງ 42 ຄົນ ແລະ ກ້ອນກຳລັງສຸດທ້າຍເນາະ ກ້ອນກຳລັງທີຫ້າເນາະ ກ້ອນກຳລັງຂອງໂຮງຮຽນ ມສ ຈຸດສຸມເນາະ. ສຳລັບໂຮງຮຽນ ມສ ຈຸດສຸມ ມີຄູອາຈານທັງໝົດເກົ້າທ່ານ, ຍິງສີ່ທ່ານ, ມີຫ້ອງຮຽນທັງໝົດສີ່ຫ້ອງເນາະ ມ.1 ຫາ ມ.4 ເນາະ ມີຈຳນວນນັກຮຽນ 82 ນ້ອງ, ຍິງ 47 ນ້ອງ. ສົ່ງກິລາເຂົ້າຮ່ວມແຂ່ງຂັນຢູ່ໃນສອງປະເພດເນາະ ຄືກິລາກະຕໍ້ຍິງຊາຍ ແລະ ເປຕັງຍິງຊາຍເນາະ ມີຈຳນວນນັກກິລາເຂົ້າຮ່ວມ 20 ນ້ອງເນາະ ຍິງ 10 ນ້ອງ. ອັນນີ້ແມ່ນ ມ.ຕົ້ນ ຫາດຊາຍຄຳ ຫາດຊາຍຄຳ ແມ່ນກ້ອນກຳລັງ ຫຼືວ່າ ມ.ຕົ້ນ ຈຸດສຸມ ຂອງ ຈຸດສຸມສະແຍງ ນັກກິລາແຕ່ລະໂຮງຮຽນເນາະ ກະຖືວ່າເຂົ້າສູ່ພິທີຢ່າງເປັນທາງການເນາະ. ສະນັ້ນ ໂອກາດຕໍ່ໄປເນາະ ເຮົາເຂົ້າສູ່ພິທີເປີດເນາະ ການແຂ່ງຂັນກິລາສິລະປະເນາະ ສຳລັບໂຮງຮຽນ ມ.ຕົ້ນ. ຍ່າງຕໍ່ແຖວນັ້ນໄປເລີຍ. ເອົາ ສຳລັບພິທີເປີດການແຂ່ງຂັນກິລາ ເຮົາກະຊິໄດ້ສິ້ນສຸດລົງສ່ຳນີ້ເນາະ. ສະນັ້ນເຊີນບັນດາທ່ານຄະນະປະທານ ແຂກພັກຜ່ອນ ແລະ ພາກສ່ວນທີ່ຮັບຜິດຊອບສິລະປະເນາະ ຫຼືວ່າຄະນະປະທານ ກະເຊີນເຂົ້າທາງການຈັດການແຂ່ງຂັນສິລະປະ. ໂອ້ ມາຈາກໂຮງຮຽນໃດນໍ ນັກກິລາເຮົານີ້ນໍ? ຮະ? ມາແຕ່ເປືອຍຂາວ. ໂອ້ ໝັ້ນໃຈບໍ່ມື້ນີ້ນະ? ຮະ? ໂອ້ ມາແຕ່ ມ.ຕົ້ນ ເປືອຍຂາວ ພີ່ນ້ອງເອີຍ ທາງອາຈານເພິ່ນ. 100 ບໍ່? ໝັ້ນໃຈບໍ່ມື້ນີ້? 100 ວ່າຊັ້ນ ນັກຮຽນບໍ່ໝັ້ນໃຈປານໃດວ່າຊັ້ນ. ມີຫຼາຍບ້ານພີ່ນ້ອງເອີຍ ມາມື້ນີ້ ແຂ່ງຂັນມີຢູ່ຫຼາຍໂຮງຮຽນ ປະມານຫ້າໂຮງຮຽນ ມີ ມ.ຕົ້ນ ເປືອຍຂາວ ແລ້ວກະ ມ.ຕົ້ນ ເຊນວນ ມ.ຕົ້ນ ຈຸດສຸມ ມ.ຕົ້ນ ແກ້ງໂດນ ແລ້ວກະມີ ມ.ຕົ້ນ ເຊບັ້ງຫຽງ. ຕອນນີ້ກຳລັງກະກຽມຊິລົງເດີ່ນ. ມີຫຼາຍແນວເບິ່ງພີ່ນ້ອງເອີຍ ມາມື້ນີ້ ມີທັງວັນນະຄະດີ ແລ້ວກະກິລາເຕະຕໍ້ ກິລາຕີປູນ. ອັນນີ້ອາຈານເພິ່ນນຳທີມມາແຕ່ທາງເປືອຍຂາວ. ເປັນຈັ່ງໃດມື້ນີ້ ຊິເອົາແຊ້ມຕົວໃດ ກິລາບໍ່ ຫຼືວັນນະຄະດີ? ຍັງບໍ່ທັນຕັ້ງເປົ້າຕົວໃດເລີຍ. ບໍ່ໝັ້ນໃຈບໍ່ປີນີ້? ບໍ່ໝັ້ນໃຈວ່າຊັ້ນ. ສຳພາດທາງອາຈານ. ຈັ່ງໃດເຮົາຈະຍ່າງເຂົ້າໄປເບິ່ງທາງໃນບ່ອນແຂ່ງຂັນວັນນະຄະດີ. ຕອນນີ້ຢູ່ນີ້ແມ່ນທີມງານທາງ ມ.ຕົ້ນ ເປືອຍຂາວ. ໂອ້ ເຈົ້າ ສະບາຍດີ. ມາຈາກໂຮງຮຽນໃດນໍ? ມສ ເຊບັ້ງຫຽງ. ໂອ້ ໂຮງຮຽນເຮົາເອງພີ່ນ້ອງເອີຍ ລົງໂຮງຮຽນເຮົາເອງ. ແມ່ນເບິດບໍ່ນີ້? ທາງນີ້ເດ້ ມາຈາກໃສນໍ? ແກ້ງໂດນ. ເປັນໃດ ໝັ້ນໃຈບໍ່ມື້ນີ້ມາແຂ່ງ? ເອົາທີໜຶ່ງບໍ່ ຫຼືທີສອງ? ທີໜຶ່ງ. ເອົາທີໜຶ່ງ. ມາຈາກ ມ.ຕົ້ນ ແກ້ງໂດນພີ່ນ້ອງເອີຍ. ນີ້ແຕ່ງໂຕແບບວັດທະນະທຳ. ໂອ້ ອັນນີ້ເປັນກະຕ່າ ແລ້ວກໍມີເຄິ່ງ ບົດຟ້ອນແຍ່ມົດແດງບໍ່ຈັກເນາະ. ຮະ? ບົດຟ້ອນຫຍັງ? ສາວຜູ້ໄທຮ້ອນຄຳ. ເອີ ສາວຜູ້ໄທຮ້ອນຄຳ. ຊຸມເຈົ້າກໍເປັນຜູ້ໄທບໍ່? ບໍ່ແມ່ນເນາະ ແຕ່ວ່າບົດຟ້ອນນີ້ ສາວຜູ້ໄທຮ້ອນຄຳ. ແຕ່ວ່າມາໃນງານນີ້ມີຜູ້ໄທພ້ອມພີ່ນ້ອງເອີຍ. ເຮົາຊິເລາະຫາຜູ້ໄທສາກ່ອນ ທີມງານຜູ້ໄທ. ອັນນີ້ແມ່ນແກ້ງໂດນ. ຕິດຕາມໄປນຳກັນວ່າທີມໃດຊິໄດ້ທີໜຶ່ງພີ່ນ້ອງເອີຍ ໃນການແຂ່ງຂັນສິລະປະວັນນະຄະດີ. ທາງນີ້ແມ່ນ ມສ ເຊບັ້ງຫຽງເຮົາ. ເປັນໃດ ໝັ້ນໃຈຢູ່ບໍ່ ມສ ເຮົາ? ໝັ້ນໃຈຢູ່. ຊິເອົາທີໜຶ່ງບໍ່ ຫຼືທີສອງ ເຈົ້າພາບ? ທີໜຶ່ງ. ເອົາທີໜຶ່ງເນາະ ເຈົ້າພາບເນາະ. ພຸ້ນອາຈານເພິ່ນເອົາທີໜຶ່ງວ່າຊັ້ນ. ເອົາ ໂອເຄ ຂໍໃຫ້ສົມພອນປາດ. ເຂົ້າມາເບິ່ງບັນຍາກາດທາງໃນ. ໂອ້ ສະບາຍດີຈານ ມາຈາກໂຮງຮຽນໃດນໍ? ແກ້ງໂດນເນາະ. ບົດຟ້ອນສາວຜູ້ໄທຮ່ອນຄຳບໍ ແກ້ງໂດນ? ໂອ້ ໂດຍ ທາງນີ້ເດ້ ມາແຕ່ໂຮງຮຽນ ຮະ? ມາຕອນເຊບັກນວນ. ໂດຍ ຄືເວົ້າຄ່ອຍແທ້ ຫູຢາກໜັກແດ່ ບໍ່ໄດ້ຍິນ. ເປັນໃດມື້ນີ້ ໝັ້ນໃຈບໍ່? ເອົາບົດຟ້ອນຫຍັງນະ? ລຳຕັງຫວາຍ. ເອົາທີໜຶ່ງບໍ່ ຫຼືທີສອງ? ບໍ່ຮູ້ ໃຫ້ທີເທົ່າໃດກໍເອົາເນາະ ຫຼານເນາະ. ອັນນີ້ແມ່ນມາຈາກ ມ.ຕົ້ນເຊບັກນວນ ພີ່ນ້ອງເອີຍ. ແມ່ນເບິດບໍ່ທ່ານນະ? ຄືຊິເຫງົາໆ ຮະ? ມາຕື່ນສະໜາມບໍ່ຈັກເນາະ. ເອົາ ສູ້ໆ ບໍ່ເປັນຫຍັງເນາະ. ຫາກະເຂົ້າມາສອງສາມໂຮງຮຽນ. ນີ້ກໍແກ້ງໂດນເບິດບໍ່ນີ້? ເຊບັກຮຽງເຈົ້າພາບນີ້ ພີ່ນ້ອງເອີຍ. ກຳລັງເຂົ້າມາບໍ່ທັນໄດ້ເບິດ. ໜ່ວຍສິລະປະເຮົາ ຄູອາຈານກຳລັງຍັງຈັດເວທີບ່ອນຊິຟ້ອນຢູ່ນີ້ນະ ກຳລັງກະກຽມ ລໍເວລາອີກ. ຖືວ່າຈັດພ້ອມກັນເລີຍ ຫຼາຍແນວ ພີ່ນ້ອງເອີຍ ທັງວຽກງານກິລາ ແລ້ວກະວຽກງານສິລະປະເນາະ. ເອົາ ເຂົ້າມາເບິ່ງທາງກິລາເຮົາ ຖືວ່າເຊບັກຮຽງເຈີກັບໃຜ? ເຊບັກຮຽງກັບແກ້ງໂດນ. ອັນນີ້ເປັນຄູຝຶກເພິ່ນ ອາຈານກິລາເພິ່ນ ເພິ່ນຕອນນີ້ກຳລັງລຸ້ນ. ເອົາ ສີຂາວນີ້ອາດຊິແມ່ນທາງເຊບັກຮຽງບໍ່ເຮີ້ຍ? ເຊບັກຮຽງ. ສີຂາວນີ້ເຊບັກຮຽງ ພີ່ນ້ອງເອີຍ. ນີ້ກຳລັງເລີ່ມກິລາບານເຕະຍິງ. ເສຍແຕ່ລົມຫຼາຍມື້ນີ້. ເທົ່ານັ້ນຊິເປັນກິລາບານເຕະ. ບັນຍາກາດປະມານນີ້ພີ່ນ້ອງເອີຍ ດິນຟ້າອາກາດເປັນໃຈຢູ່ ເພາະວ່າມັນຄຶ້ມມານີ້. ສຽວ ສຽວ. ມາຈາກໂຮງຮຽນໃດນໍ ທາງນີ້ນໍ? ຮະ? ມາຈາກ ມ.ຕ. ເປືອຍຂາວ ມ.ຕົ້ນເປືອຍຂາວ. ອັນນີ້ແມ່ນສາວຜູ້ໄທແທ້ພີ່ນ້ອງເອີຍ ແຕ່ວ່າບົດຟ້ອນເພິ່ນນີ້ມັນຊິແມ່ນສາວຜູ້ໄທຮ່ອນຄຳຢູ່ບໍ່? ບົດຟ້ອນຫຍັງລະ? ຮະ? ພູມໃຈທີ່ໄດ້ເກີດເປັນລາວ. ຜູ້ໄທເປືອຍຂາວພີ່ນ້ອງເອີຍ ຜູ້ໄທແທ້ໂຕນີ້ເນາະ. ເປັນໃດ ໝັ້ນໃຈຢູ່ບໍ່ລະ ມາມື້ນີ້? ເປັນຕາຊິໄດ້ທີໜຶ່ງຢູ່ບໍ່? ເອີ ຊ້ອມມາດີບໍ່? ຮະ? ບໍ່ໝັ້ນໃຈປານໃດ. ໂອ້ ເອົາ ຈັ່ງໃດເຮົາຈະໄປລຸ້ນນຳກັນພີ່ນ້ອງເອີຍ ວ່າທີມງານໃດຊິຊະນະໃຈກຳມະການເນາະ. ໂອ້ ເພິ່ນໄດ້ພາຂວັນພ້ອມເນາະ ໄປນຳເນາະ. ວ່າວັນຕຸ້ຍມາຜ່ອນຜູ້ເດີ ມາຜ່ອນກໍໝູ່ທຸກກັນໄປແລ້ວ. ພາຂວັນພ້ອມເດ້. ບາດນີ້ມາເບິ່ງບັນຍາກາດຢູ່ເດີ່ນບານພີ່ນ້ອງເອີຍ ບານຕີ ຫຼືວ່າບອນເລ່ ປະມານນີ້ແຫຼະ. ບ່ອນນີ້ຄຶກຄື້ນຂະໜາດ ສຽງແຊວໆ ສຽງມີບັນຍາກາດດີ. ເອົາມາເບິ່ງ. ຄາເຊຍ ມ.ຕົ້ນ ໄປເຂົ້າ. ເອົາ ເຂົ້າມາເບິ່ງບັນຍາກາດສົດໆ. ໂອ້ ທາງເປືອຍຂາວ ສົງໄສແມ່ນເປືອຍຂາວ. ນີ້ ທາງອາຈານໃຫຍ່ເພິ່ນ ໂຄດໃຫຍ່ເພິ່ນ ພີ່ນ້ອງເອີຍ ຮ້ອນ ຮ້ອນເລີຍ. ໂອ້ຍ ໂອ້ຍ ເຊຍ. ພົບກັນລະຫວ່າງ ມ.ຕົ້ນ ເປືອຍຂາວ ກັບ ມ.ຕົ້ນ ເຊນວນ. ຝ່າຍທາງນີ້ນະແມ່ນ ມ.ຕົ້ນ ເຊນວນ ມ.ຕົ້ນ ເຊນວນ ເສີບໄປ ເສີບໄປບໍ່ຂ້າມ. ທາງນັ້ນ ມ.ຕົ້ນ ເປືອຍຂາວ. ມາເບິ່ງບັນຍາກາດສົດໆ ພີ່ນ້ອງເອີຍ. ຈາກນັ້ນເຮົາກໍຊິຫາເລາະເບິ່ງແຕ່ລະລາຍການອອກໄປ. ຄາເຊຍນີ້ຮູ້ສຶກວ່າທາງ ມ.ຕົ້ນ ເປືອຍຂາວນີ້ຊິຫຼາຍກວ່າ. ເອົາ ເອົາ ໄດ້ບໍ່ ໄດ້ບໍ່? ເອົາ ຄືນມາ ເອົາ ເປືອຍຂາວໄດ້ບໍ່? ເຊນວນໄດ້ບໍ່? ເຊນວນໄດ້ບໍ່? ໄດ້ບໍ່? ລຽບຮ້ອຍ ບານເປັນຂອງ ມ.ຕົ້ນ ເປືອຍຂາວ. ເອົາ ຂໍເວລານອກວ່າຊັ້ນ ວາງແຜນກ່ອນ. ຮູ້ສຶກວ່າຄາເຊຍໃນທາງເປືອຍຂາວນີ້ຫຼາຍ ເສື້ອສີແດງໆ ຝັ່ງທາງນີ້ແມ່ນ ເຊນວນນີ້ບໍ່ຫຼາຍປານໃດພີ່ນ້ອງເອີຍ ກໍເລີຍບໍ່ມີສຽງ. ມາເບິ່ງກິລາເປຕັງ. ມ.ຕົ້ນ ແກ້ງໂດນ ກັບ ມ.ຕົ້ນ ເຊບັງຫຽງ. ໄດ້ແລ້ວເວີຍ ບອກກຸ່ມເຂົ້າມາໄດ້ກັນວ່າບໍ່ຟັງຄວາມກັນນະ ບໍ່ຟັງຄວາມກັນນະ ເຮົາຊິໄດ້ບອກກຸ່ມມາໄດ໋. ຍັງ ອອກ ອອກແນ່. ເຊບັງຫຽງໄປ. ຢ່າແຮງຫຼາຍ ຢ່າແຮງຫຼາຍ ໄປຂ້າງນັ້ນ ເຊບັງຫຽງອີກ. ຢ່າແຮງຫຼາຍ ຢ່າແຮງຫຼາຍ. ຍິງໃສ່ເບຍກແມ່. ນັ້ນແມ່ນໂຄ້ດໃຫຍ່ ໃສ່ແວ່ນຕາເພິ່ນ ໂຄ້ດປະຈຳທີມງານເຮົາ ໂຄ້ດມູນເດີ ໂຄ້ດມູນພີ່ນ້ອງເອີຍ ເອີ. ອຶບ ຈັ່ງໃດ ຮຽບຮ້ອຍບໍ່? ຮະ?